ສະບາຍດີພີ່ນ້ອງ ອັນນີ້ຄືພາບບັນຍາກາດນັ້ນ ອັນນັ້ນນາງນ້ອຍເພິ່ນພັກວຽກຕອນເຊົ້າເນາະພີ່ນ້ອງເນາະ ແລ້ວກໍເພິ່ນກໍແຕ່ງໂຕຕ່າງເກົ່າແລ້ວ ມື້ນີ້ມັນເປັນຈັ່ງໃດສະມາຄືຂາວກວ່າເກົ່າ. ດຽວຊິໄປທັກທາຍກັບເພິ່ນຈັກໜ່ອຍ. ສະບາຍດີນາງນ້ອຍ ສະບາຍດີ. ຂາວ ສະບາຍດີ. ອັນນັ້ນບໍ່ໄດ້ເຮັດວຽກບໍ່ຕອນເຊົ້ານີ້ ເຮັດຈັ່ງໃດ? ໂອ້ ບອກຢູ່ແນມໜ້າໃສ່ກ້ອງ. ອັນນັ້ນ ບໍ່ໄດ້ເຮັດ ອັນນັ້ນບໍ່ໄດ້ເຮັດ ກ້ວຍບໍ່ມາເນາະ. ກ້ວຍບໍ່ມາ. ໂອ້ ອັນນັ້ນກິນເຂົ້າເຊົ້າແລ້ວບໍ່ນີ້? ກິນແລ້ວ. ຫຼືວ່າກໍຕື່ນນອນບໍ່? ຕື່ນນອນບາງຢ່າງ. ຕື່ນນອນບາງຢ່າງເນາະ. ບາງຄືນນີ້ບໍ່ໄດ້ນອນເດິກຕິ? ບໍ່ໄດ້ນອນເດິກເນາະ ບໍ່ໄດ້ມີຄົນມາກວນບໍ່ຄືນນີ້? ບໍ່ເນາະ. ໂອ້ ນຸ່ງຊຸດນີ້ກໍ ໂອ້ເນາະ ບໍ່ໜ້າເຊື່ອເລີຍເນາະ ຫົວໜ້າວີລະວັນເນາະ. ອັນນັ້ນຫົວໜ້າວີລະວັນກັບຈອບມາເບິ່ງຢູ່ຈັກໜ່ອຍວ່າຊະ ເມຍເພິ່ນກໍນັ່ງຢູ່. ອັນນັ້ນບໍ່ໄດ້ໄປຫາໜໍ່ໄມ້ບໍ່ຕອນເຊົ້າ? ບໍ່ໄດ້ໄປ. ອັນບໍ່ໄດ້ໄປເນາະ. ໂອ້ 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 ເສື້ອຊຸດນີ້ ເສື້ອໂຕນີ້ຊື້ມາໃສເດອັນນີ້? ອັນນັ້ນ ແຕ່ດົນແລ້ວ. ອັນນັ້ນຜູ້ບ່າວຊື້ໃຫ້ບໍ່ ຫຼືວ່າຈັ່ງໃດ? ບໍ່. ຮະ ບໍ່ມີໃຜຊື້ໃຫ້. ໂອ້ ງາມເວີຍເສື້ອເຈົ້ານີ້. ໂອ້ ເຈົ້າຂອງກໍຢ້ຽມເລີຍເດີພີ່ນ້ອງເດີ. ອັນນີ້ຄືພາບບັນຍາກາດ ອັນນາງນ້ອຍ ຜູ້ສາວໂຮງງານກ້ວຍເຮົາ ກໍຖືວ່າ ໂອ້ ຖືວ່າ ວ້າ ສຸດຍອດເລີຍນະ. ຄືວ່າໄດ້ຍິນຂ່າວວ່າມີຄົນມາຂໍເຟສຂໍຫຍັງບໍ່ ຫຼືຈັ່ງໃດ? ມີເດ້. ມີ ເຂົາມາຂໍເຟສຫຼາຍຄົນເດ້ເນາະ. ແຕ່ອັນນັ້ນ ແຕ່ວ່າຫົວໜ້າວີລະວັນກໍຈະໄດ້ເຟສເຈົ້າຊິໃຫ້ຢູ່ບໍ່? ບໍ່. ບໍ່ ມີເມຍແລ້ວ. ບໍ່ໃຫ້ ຢ້ານຫຍັງ? ຢ້ານອັນຖືກມີດສ່ຳນັ້ນຢູ່. ຖືໄວ້ກ່ອນ. ຕາຍ. ເອົາ ຂໍຂອບໃຈເດີພີ່ນ້ອງ ອັນ ຝາກຄລິບເລັກໆນ້ອຍໆ ຝາກພີ່ຝາກນ້ອງ ຂໍກົດໄລກົດແຊເດີພີ່ນ້ອງເດີ ຕິດຕາມຄລິບຂອງຜູ້ອາມິວົງ. ຂໍຂອບໃຈຫຼາຍ.